ຊົມພູ. ມື້ນີ້ອາກາດຮ້ອນຫຼາຍ, ເຈົ້າຮູ້ສຶກຫິວນ້ຳຊາບໍ່? ຮູ້ສຶກຫິວນ້ຳຊາຄືກັນ ເພາະຍ່າງມາຈາກໂຮງຮຽນເມື່ອຍຫຼາຍ. ຫຼືຢາກຊື້ນ້ຳຮ້ານໃດໃກ້ໆນີ້ບໍ່? ຂ້ອຍຢາກໄປຮ້ານນ້ຳອະເມຊອນ ເພາະວ່າມັນໃກ້ແຖວນີ້ ແລ້ວກໍແຊບນຳ. ໄປບໍ່? ໄປ. ຊົມພູຢາກກິນນ້ຳຫຍັງ? ມີເມນູທີ່ມັກບໍ່? ຮູ້ສຶກຢາກກິນນ້ຳຊາເຢັນ ເພາະມັນຫອມ ແລະ ຫວານພໍດີ. ລິວລະ ຢາກກິນນ້ຳຫຍັງດີ? ຂ້ອຍຢາກກິນຊາຂຽວ ເພາະວ່າກິນແລ້ວມັນສົດຊື່ນ. ແລ້ວຊົມພູຢາກກິນຫວານໜ້ອຍ ຫຼືວ່າຫວານຫຼາຍ? ຢາກກິນຫວານໜ້ອຍ ເພາະມັນຈັ່ງບໍ່ຕຸ້ຍຫັ້ນນາ. ເຊັ່ນດຽວກັນລະ. ຮ້ານນ້ຳອະເມຊອນນີ້ຄົນຫຼາຍບໍ່? ຄົນຫຼາຍຢູ່ ແຕ່ວ່າຖ້າບໍ່ດົນ ພະນັກງານເພິ່ນເຮັດເລັວ. ຊົມພູຢາກໄດ້ແກ້ວນ້ອຍ ຫຼືວ່າແກ້ວໃຫຍ່? ຂ້ອຍຢາກໄດ້ແກ້ວນ້ອຍ ເພາະຢ້ານກິນບໍ່ໝົດ. ຫຼັງຈາກທີ່ເຮົາຊື້ນ້ຳແລ້ວ ເຮົາຈະໄປໃສດີ? ໄປນັ່ງໃຕ້ຮົ່ມໄມ້ບໍ່? ລົມຈັ່ງເຢັນດີ. ຊົມພູພ້ອມຊິໄປດຽວນີ້ເລີຍບໍ່? ພ້ອມແລ້ວ. ໄປ. ລິວຄິດວ່າຊາຮ້ານນີ້ແຊບບໍ່? ແຊບຫຼາຍ ເພາະວ່າຂ້ອຍມາຊື້ຊາຮ້ານນີ້ເປັນປະຈຳ.